າຫຼາຍປະ? ນີ້ ກົບລັກສະນະ ເຮີ້ຍ ກ່າວທັກທາຍສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ ແລະນີ້ຄືລາຍການວິຖີຊີວິດຂອງຊົນເຜົ່າອາຄາເນາະ. ມື້ນີ້ເຮົາເຂົ້າມາປ່າເນາະ ທ່າມກາງທ້ອງຟ້າມືດຄຶ້ມແບບນີ້ເນາະ, ຄືຈຸດປະສົງໃນການມາມື້ນີ້ ຄືເຮົາຈະມາເອົາຊີວິດລອດຢູ່ໃນປ່າປະມານ 24 ຊົ່ວໂມງເນາະ. ເຮົາຈະສ້າງຖານທັບຢູ່ນີ້ ແລ້ວກໍຈະເຮັດອາຫານກິນ ແລ້ວກໍຈະເຮັດຫຼາຍໆກິດຈະກຳເນາະ ຢູ່ໃນປ່ານີ້ກັນ. ຄືໃນລະດູຝົນແບບນີ້ ເຮົາປະຕິເສດບໍ່ໄດ້ເລີຍວ່າມັນຈະມີອຸປະສັກຫຼາຍໆຢ່າງ, ແຕ່ກໍຢ່າງໜ້ອຍເວລາເຂົ້າປ່າມາ ຂ້ອຍຮູ້ສຶກວ່າມີຄວາມສຸກນະ, ກໍເລີຍວ່າເຮົາຈະລືມອຸປະສັກເຫຼົ່ານັ້ນໄປເລີຍເນາະ. ມື້ນີ້ບໍ່ໄດ້ມາຄົນດຽວເນາະ, ມີຕາກ້ອງ ແລ້ວກໍມີສອງອັນ ອາມ່າພີເຄພີ ອາມ່າພີເຄພີເນາະ ມາຊ່ວຍນຳທຸກຄົນເນາະ. ຕອນນີ້ເຮົາຊິມາສ້າງຖານທັບກັນກ່ອນ. ໂອເຄ ດຽວເຈີກັນເນາະ. ຄືດຽວເນາະ ຫຼາຍຄົນຊິສົງໄສວ່າເປັນຫຍັງເວລາຂ້ອຍເຂົ້າປ່າ ຫຼືວ່າເວລາຂ້ອຍຈະມາເອົາຊີວິດລອດແມ່ນຫຍັງຢູ່ໃນປ່າເນາະ ຕ້ອງມາຕາມສາຍນ້ຳ. ຄືຂ້ອຍມີຄວາມຊຳນານເລື່ອງແບບໃກ້ໆສາຍນ້ຳແບບນີ້ເນາະ, ຄືເວລາຫາອາຫານແມ່ນຫຍັງຄ່ອນຂ້າງງ່າຍ ແລ້ວກໍສະດວກເນາະ. ຖ້າເຮົາຈະໄປສ້າງຖານທັບແມ່ນຫຍັງຕາມພູເຂົາຫຍັງນີ້ຄ່ອນຂ້າງລຳບາກນະທຸກຄົນ, ກໍເລີຍວ່າເຮົາເອົາຈຸດທີ່ເຮົາຊຳນານດີກ່ອນ. ໂອເຄ ໄປຕັ້ງຖານທັບກັນ. ໂອເຄທຸກຄົນ, ຕອນນີ້ເຮົາກໍຕັ້ງຖານທັບຂອງເຮົາເປັນທີ່ລຽບຮ້ອຍແລ້ວທຸກຄົນ. ນີ້ເນາະ ສຳລັບການເອົາຊີວິດລອດຢູ່ໃນປ່າພຽງແຕ່ 24 ຊົ່ວໂມງນີ້ ເປັນເລື່ອງຈິບໆສຳລັບພວກຂ້ອຍເນາະ. ຄືໂດຍສ່ວນຫຼາຍແລ້ວ ສຳລັບ 24 ຊົ່ວໂມງນີ້ ຫຼາຍໆຄັ້ງເນາະ ທີ່ເຮົາເຂົ້າມາປ່າບໍ່ຄ່ອຍໄດ້ນອນດອກ, ເພາະວ່າເຮົາຈະຖ່າຍແມ່ນຫຍັງ ຈະເດີນປ່າໝົດຄືນ ແລ້ວກໍສອດແຈ້ງ ແລ້ວກໍກັບບ້ານຈັ່ງຊື່ໆ. ໂອເຄທຸກຄົນ, ມັນບໍ່ເປັນເລື່ອງຍາກສຳລັບພວກເຮົາເນາະ ສຳລັບ 24 ຊົ່ວໂມງ. ໂອເຄ ຕອນນີ້ຫຼັງຈາກທີ່ເຮົາສ້າງກະທ່ອມເປັນທີ່ລຽບຮ້ອຍແລ້ວ, ຂັ້ນຕອນຕໍ່ໄປກໍຄືເຮົາຕ້ອງໄປເອົາຟືນແມ່ນຫຍັງມາໄວ້ເນາະ ເພື່ອດຽວຝົນຊິຕົກມາແລ້ວກໍມັນປຽກ ບໍ່ສາມາດກໍ່ໄຟໄດ້. ໂອເຄ. ໂອ້ ໂອເຄທຸກຄົນ, ຕອນນີ້ກໍໄດ້ເວລາເຂົ້າຜະຈົນໄພໃນປ່າກັນແລ້ວເນາະທຸກຄົນ. ເຮົາຊິໄປຜະຈົນໄພຫາອາຫານແມ່ນຫຍັງ ແລ້ວກໍມາເຮັດກິນເນາະ. ຄືເຮົາຊິໄປເຮັດແມ່ນຫຍັງ ຂໍໃຫ້ທຸກຄົນຕິດຕາມຍາວໆໄປເນາະ. ຕອນນີ້ເຮົາກໍກໍ່ໄຟແມ່ນຫຍັງໄວ້ເປັນທີ່ລຽບຮ້ອຍແລ້ວ, ແລ້ວກໍຕອນນີ້ກໍບັນຍາກາດແລງໆ ໄດ້ຍິນສຽງຈັກຈານ ໄດ້ຍິນສຽງນົກແມ່ນຫຍັງ ກຳລັງຈະເຂົ້າໄປນອນຢູ່ແລ້ວທຸກຄົນ. ໂອເຄ ດຽວເຈີກັນເນາະ, ເຮົາຊິໄປຜະຈົນໄພໃນປ່າກັນ ໄປ. ໂອເຄທຸກຄົນ, ຕອນນີ້ເຮົາເດີນໄປຕາມສາຍນ້ຳເນາະ, ເຮົາຊິຫາປູຫາປາ ຊິຫາແມ່ນຫຍັງແມ່ນຫຍັງນີ້ແຫຼະ ມາເຮັດເມນູແປກໆກິນຢູ່ປ່າແບບນີ້ເນາະ. ຕອນນີ້ຕາກ້ອງກັບອັນອາມ່າພີເຄພີເດີນໄປກ່ອນແລ້ວ, ເຮົານຳຫຼັງໄປ. ນີ້ລະບັນຍາກາດຍາມແລງໆ ມັນອອນຊອນ, ໄດ້ຍິນສຽງນົກສຽງໜູສຽງແມ່ນຫຍັງໃນທຳມະຊາດ ແລ້ວຮູ້ສຶກວ່າເຮົາອອນຊອນນະທຸກຄົນ. ໂອເຄ. ທຸກຄົນ ອາຫານຊິ້ນແລກຂອງເຮົານີ້ ຕາກ້ອງມາພີ້ ນີ້ເນາະ ມັນຄືຕໍ່ນອນເວັນເດີທຸກຄົນເດີ ຕາກ້ອງຊູມເຂົ້າໄປ ມັນຄືຕໍ່ນອນເວັນເນາະ ຕອນນີ້ມັນກໍໃກ້ໆຈະຄ່ຳແລ້ວ ກໍຮູ້ສຶກວ່າຕົວແມ່ມັນກຳລັງຈະອອກມາແລ້ວ ຕອນນີ້ເຮົາຕ້ອງແຂ່ງກັບເວລາເນາະ ເຮົາຊິເອົາມັນ ນີ້ເຫັນບໍ່? ໂອ້ ນີ້ຄືຕໍ່ຮັງຕໍ່ນອນເວັນນະທຸກຄົນເດີ ໂອເຄ ໂອເຄ ຕອນນີ້ເຮົາຊິເອົາມັນ ເຮົາຊິເອົາມັນກ່ອນ ວິທີການເອົາຄືເຮົາຈະເອົານ້ຳມັນເບນຊິນເນາະ ທາໃສ່ພວກເສື້ອຜ້າ ແລ້ວກະແຍ່ເຂົ້າໄປເພື່ອບໍ່ເຜົາໃຫ້ມັນຕາຍ ໂອເຄເນາະ ດຽວຈະ ຕອນນີ້ເຮົາຕ້ອງແຂ່ງກັບເວລາເນາະ ດຽວແມ່ມັນຊິອອກໄປ ຊິອອກໄປຫາກິນແລ້ວເຮົາຈູດບໍ່ໄດ້ຫັ້ນນະ ຈູດບໍ່ໄດ້ ເຮົາຊິບໍ່ກ້າຫັ້ນນະ ນີ້ວິທີກັນເນາະ ແລ້ວກໍເຮົາຈະເອົານ້ຳມັນເບນຊິນທາຢູ່ພີ້ເນາະທຸກຄົນ ເພື່ອບໍ່ໃຫ້ແມ່ມັນຕາຍ ພຽງແຕ່ວ່າໃຫ້ມັນສະຫຼົບຊື່ໆທຸກຄົນ ໃຫ້ມັນສະຫຼົບແລ້ວກໍເຮົາສາມາດປ້ຳລົງໄດ້ເລີຍ. ເພາະວ່າເຮົາຕຽມນ້ຳມັນເບນຊິນມາແລ້ວທຸກຄົນ ນີ້ຄືອາຫານຊິ້ນແລກທີ່ເຮົາຈະໄປທຳເມນູໃນຄືນນີ້ ໃນການເອົາຊີວິດລອດໃນປ່າ 24 ຊົ່ວໂມງ ໂອເຄ ໂອເຄ. ໂອເຄ ໂອເຄ ທຸກຄົນ ຕອນນີ້ເຮົາກໍຊິເອົາຕົວນີ້ເນາະ ໄປຈິ້ມເຂົ້າໄປຮູມັນ ຕຽມເນາະ ເຮົາຕ້ອງສັງເກດເບິ່ງຮູມັນດີໆ. ນີ້ທຸກຄົນ ຕອນນີ້ເຮົາໄດ້ມາແລ້ວ ເຮົາຟ້າວໂພດ ເຮົາຟ້າວແລ້ວກໍມັນດຶງແຕກໝົດເນາະ ເພາະວ່າບໍ່ໄດ້ເອົາໄຟຈູດ ແລ້ວກໍມັນມີແມງ ມັນສະຫຼົບຢູ່ເດ້ ຕົວມັນສະຫຼົບຢູ່ ແລ້ວກໍເຮົາກໍຕ້ອງໄດ້ແຂ່ງກັບເວລານະ ເພາະວ່າມັນສະຫຼົບໄປປະມານ 2-3 ນາທີ ມັນກໍຈະຟື້ນຂຶ້ນມາເປັນປົກກະຕິ. ນີ້ ເຮົາໄດ້ມາ ອັນນີ້ຄືອາຫານຊັ້ນເລີດທີ່ມີທາດໂປຣຕີນສູງພໍສົມຄວນເນາະ ໂຕນີ້ເນາະ ເຮົາສາມາດກິນດິບໄດ້ຄືກັນເນາະ ໂຕນີ້. ພີ່ນ້ອງ ເປັນອາຫານຊັ້ນເລີດເດີທຸກຄົນເດີ ຕໍ່ນອນເວັນນີ້ ອາດຈະລອງກິນ. ສຳລັບຂ້ອຍກິນຫຼາຍບໍ່ໄດ້ ເພາະວ່າຂ້ອຍເປັນແພ້ມັນນະ ກິນຫຼາຍມັນຈະອອກຕົມມາດຽວເລີຍ ເພາະວ່າໂຕນີ້ມັນຈະມີທາດໂປຣຕີນສູງໆ. ໂອເຄ ເຮົາຊິລອງຊີມໂຕດິບໆເລີຍທຸກຄົນ ຕາກ້ອງເຫັນບໍ່? ສຸດຍອດ. ໂອເຄ ໂອເຄ ອັນນີ້ຄືອາຫານທີ່ເຮົາຈະເອົາຊີວິດລອດໃນຄືນນີ້. ໂອ້ ມີສີ່ແຜ່ນ. ອໍ ນີ້ຕົວແມ່ມັນບໍ? ມີສີ່ແຜ່ນທຸກຄົນ. ໂອເຄ ພໍໄດ້ກິນ ພໍໄດ້ກິນ ສາມຄົນເນາະ ມີສີ່ແຜ່ນ. ໂອ້ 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 ກົບອະໄລວະ ນີ້ ກົບລັກສະນະລາຍໆ ຄືອັນຕົວຂຽດເດີ ແຕ່ວ່າເປັນຕົວກົບເດີນີ້ເດີ ເປັນກົບອີກຊະນິດໜຶ່ງເນາະທຸກຄົນເນາະ. ນີ້ແຫຼະອາຫານທີ່ເຮົາຈະກິນໃນການເອົາຊີວິດລອດຄືນນີ້ 24 ຊົ່ວໂມງ. ໂອເຄ ຂ້າມັນກ່ອນ. ນີ້ ໂອ້ໂຫ ຕາກ້ອງ ຫັນບໍ່? ນີ້ໂຄດໃຫຍ່. ໂອເຄ ຄືຕອນນີ້ຍັງບໍ່ທັນຄ່ຳມືດເທື່ອ ເພາະສະນັ້ນເຮົາຊິເປີດອັນໝາກຫີນໄປວ່າມັນມີປູມີແມ່ນຫຍັງບໍ່ ໄປເລື້ອຍໆເນາະ. ປູກັບກົບນີ້ເປັນອາຫານທີ່ເຮົາຫາກິນໄດ້ງ່າຍທີ່ສຸດທຸກຄົນ. ກ້ອງ ປູ ປູ ນີ້ຕາກ້ອງມາເບິ່ງພີ້ ນີ້ເນາະ. ຕອນນີ້ປູເຮົາກໍເລີ່ມລະ ນີ້ອາຫານເຮົາ ເຫັນບໍ່? ເຮີ້ຍ ນີ້ ປູ ປູ ທຸກຄົນ ໂອ້ ໂອ້ ປູ ປູ ນີ້ ອາໂລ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  ໂຄດໃຫຍ່. ນີ້ທຸກຄົນ ປູ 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 ປູຄືອາຫານຊັ້ນເລີດຂອງຂ້ອຍເລີຍເນາະ ປູກັບກົບ. ນີ້ ເຫັນບໍ່? ນີ້ ສະບາຍດີທຸກຄົນເນາະ ຕອນນີ້ເຮົາໄປຫາອາຫານກັບມາແລ້ວ. ຕອນນີ້ນະ ເຫັນບໍ່? ເຮົາກຳລັງຊິກໍ່ໄຟ ຫຼືວ່າເຮົາກຳລັງຊິເຮັດອາຫານກິນນີ້. ເຮົາໄດ້ມາຫຼາຍເມນູຢູ່ ຕາກ້ອງ ເອົານັ້ນມາ ພຸ້ນ ພຸ້ນເນາະ. ມື້ນີ້ເຮົາຊິມາເປັນຕາກ້ອງແທນໃຫ້ ພຸ້ນ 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 ເອົາຕໍ່ມາ ນີ້ນະ ມີຕໍ່ ພີ້ ມີຕໍ່ ແລ້ວກໍນີ້ ມີກົບ. ຕາກ້ອງມາພີ້ ມາເບິ່ງພີ້ກໍໄດ້ ນີ້ ມີກົບ ເຫັນບໍ່? ເປີດ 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 ນີ້ ເຮົາຊິເຮັດໝົກປູ ໝົກປູກັບໝົກກົບໃສ່ອັນດຽວກັນ ແລ້ວກະຊິ ແມ່ນນະເນາະ ຊິໝົກຕໍ່ໄດ້ທຸກຄົນນີ້. ໂອເຄ ໂອເຄ ແລ້ວກະນີ້ ຊິໃຫ້ເບິ່ງປູເນາະ ເຕັມຂ້ອງນີ້ເລີຍທຸກຄົນ ເຕັມໆເດີທຸກຄົນເດີ ເຕັມ ເປີດ ເປີດໂລດ ເຫັນບໍ່? ນີ້ເຕັມ ໂອ້ ສຸດໆໄປເລີຍທຸກຄົນ. ໂອເຄ ໂອເຄ ມື້ນີ້ເຮົາຊິເຮັດເມນູສອງເມນູເນາະ. ບັນຍາກາດມັນໂຄດໄດ້ທຸກຄົນ. ໂອ້ ໂອ້ ຕອນນີ້ພວກເຮົາຊິໝົກອັນນັ້ນເນາະ ຕໍ່ທຸກຄົນ ຕໍ່ນອນເວັນນີ້. ເມນູໂຕນີ້ໂຄດແຊບເລີຍ ມັນມີທາດໂປຣຕີນສູງຢ່າງທີ່ບອກໄປມື້ກີ້. ຂ້ອຍບໍ່ສາມາດກິນຫຼາຍໆໄດ້ ເພາະວ່າມັນຊິອອກຕຸ່ມ. ເຮົາຈະກິນພໍປະມານໜຶ່ງ ແລ້ວກໍຍັງເຫຼືອຢູ່ສອງອັນ ນີ້ເອົາໄປບ້ານ. ໂອເຄ ໂອເຄ ຕອນນີ້ເຮົາຊິໝົກໂຕນີ້ ແລ້ວກໍຫຼັງຈາກນັ້ນເຮົາກໍຊິໄປໝົກປູກັບໝົກກົບໃສ່ສົ້ມ. ໂອ້ ສຸດຍອດທຸກຄົນ. ຕໍ່ໄປຄືເຮົາກຽມໝົກປູກັນ ໝົກປູໝົກກົບ. ນີ້ ເຮົາມາທຳຄວາມສະອາດຢູ່ນ້ຳ. ນີ້ແຫຼະທຸກຄົນ ວິຖີຊີວິດຢູ່ປ່າປະມານນີ້ແຫຼະ. ເຮົາເຮັດພໍກິນແລ້ວກໍເຮົາຊິເອົາໄປບ້ານ ເພາະວ່ານີ້ໄດ້ເຕັມຖົງ ເຕັມຂ້ອງນີ້. ນີ້ເຮົາຊິພໍໝົກກິນ ພໍສາມຄົນກິນນະ ກໍເລີຍວ່າເອົາກັບໄປບ້ານກ່ອນ ເຫຼືອນັ້ນກໍ ນີ້ໄດ້ຫຼາຍເຕີບ. ໂອ້ ເຈົ້າສີແດງໝົດນະ. ຕອນນີ້ເຮົາໝົກປູແລ້ວກໍໝົກຕໍເປັນທີ່ຮຽບຮ້ອຍແລ້ວ ຄືມີແຕ່ວ່າລໍໃຫ້ມັນສຸກແລ້ວຖ້າກິນຢ່າງດຽວເນາະ. ຕອນນີ້ກໍບັນຍາກາດແລງໆ ບັນຍາກາດຄ່ຳຄືນປະມານ 10 ໂມງຫຍັງແລ້ວຕອນນີ້ທຸກຄົນເນາະ. ບັນຍາກາດງຽບສະຫງົບ. ອັນນີ້ແຫຼະຄືຂ້ອຍມັກອັນໜຶ່ງ ເວລາເຂົ້າປ່າກໍປະມານນີ້ ຄືບໍ່ຕ້ອງຄິດມີຫຍັງ ບໍ່ຕ້ອງໄປວຸ່ນວາຍກັບສັງຄົມພາຍນອກມີຫຍັງເລີຍ ແບບເຮົາຈະລືມທຸກສິ່ງທຸກຢ່າງ ແລ້ວກໍເຮົາຈະໂຟກັສກັບສິ່ງທີ່ເຮົາເປັນຢູ່ປັດຈຸບັນ ຄືເຮົາໃຊ້ຊີວິດທຸກມື້ນີ້ໃຫ້ມີຄວາມສຸກແບບນີ້ກໍພໍແລ້ວທຸກຄົນ ບໍ່ຕ້ອງໄປໂຫຍຫາອີ່ຫຍັງແລ້ວ ສ່ຳນີ້ແຫຼະຄົນເຮົານີ້. ຕອນນີ້ກໍບໍ່ຟອຍຫຼາຍ ລໍຖ້າໃຫ້ ປີ້ງອັນໝົກກົບກັບໝົກອັນໂຕຕໍ່ສຸກກ່ອນທຸກຄົນ. ນີ້ ມື້ກີ້ກໍຝົນມາເນາະ ມື້ນີ້ຝົນມາສອງເທື່ອຕັ້ງແຕ່ເຮົາເຂົ້າປ່າມາ ຫຼີກລ່ຽງບໍ່ໄດ້ ເພາະວ່າຊ່ວງນີ້ກໍເປັນຊ່ວງອັນລະດູຝົນເນາະທຸກຄົນ. ນີ້ທຸກຄົນ ຕອນນີ້ເນາະ ໝົກຕໍຂອງເຮົາສຸກແລ້ວເນາະ ເຮົາຊິລອງເບິ່ງວ່າໜ້າຕາຂອງມັນຈະເປັນຈັ່ງໃດ ຫຼັງຈາກທີ່ເຮົາໝົກສຸກແລ້ວນີ້ ເຫັນບໍ່? ໂອ້ ນີ້ ອາໂລ ໜ້າກິນເລີຍທີດຽວນີ້. ນີ້ແຫຼະ ອາຫານສົດໆ ອາຫານຈາກທຳມະຊາດແທ້ໆ ເຈົ້າ. ແຊບແທ້ໆເດີ. ຈາງເກືອໜ້ອຍໜຶ່ງ ນານໆທີ່ຈະໄດ້ກິນ ແຕ່ວ່າກິນຫຼາຍບໍ່ໄດ້ຄືເກົ່າ. ນີ້ເຮົາຊິລອງຊີມຄຳໃຫຍ່ໆຄຳໜຶ່ງເລີຍ. ໂອ້ ຮ້ອນ ນີ້. ສຸດຍອດ. ໂອເຄ ຕອນນີ້ໝົກປູໝົກປາຂອງເຮົາສຸກແລ້ວ ເຮົາຊິລອງແກະເບິ່ງ. ໂອ້ ກິນເຂົ້າຢູ່ພູຢູ່ປ່າ ກິນອີ່ຫຍັງກໍແຊບໝົດ ເຂົາວ່າ. ຄືຫຼາຍໆຄົນສົງໄສວ່າເປັນຫຍັງຄືບໍ່ເອົາເຄື່ອງປຸງແມ່ນຫຍັງມາຫຼາຍໆເນາະ ຄືໂດຍທຳມະຊາດແລ້ວອາຫານຈາກທຳມະຊາດນະ ມັນມີລົດຊາດຢູ່ແລ້ວເນາະ ຄືເຮົາຄວນຈະເນັ້ນລົດຊາດທີ່ຢູ່ໃນຕົວຂອງມັນນັ້ນທຸກຄົນ. ເຮົາບໍ່ຄວນເນັ້ນແບບລົດຊາດຈາກເຄື່ອງປຸງແມ່ນຫຍັງ. ຄືຢູ່ພູຢູ່ປ່າແບບນີ້ ເຮົາຈະໃສ່ໝາກເຜັດ ເກືອ ແປ້ງນົວ ຫຍັງສອງຢ່າງສາມຢ່າງນີ້ຄືຊື່ໆເນາະ ກິນເຂົ້າໄປກໍອາໂລ ເພາະວ່າລົດຊາດຂອງມັນຈະຢູ່ໃນຕົວວັດຖຸດິບນີ້ຫຼາຍກວ່າເຄື່ອງປຸງທີ່ເຮົາໃສ່ເນາະ. ນີ້ ໂອ້ໂຫ ໂອ້ ຮ້ອນ ຮ້ອນ ຮ້ອນ. ນີ້ເຫັນບໍ່? ອາໂລ ໂລ. ໂອເຄ ກິນເຂົ້າກັນທຸກຄົນ. ແລ້ວກໍນີ້ເຮົາຊິຣີວິວເຂົ້າຂອງອາຄາ. ມີຫຼາຍຄົນສົງໄສວ່າອັນນີ້ເປັນເຂົ້າສານບໍ່? ບໍ່ແມ່ນເດີທຸກຄົນເດີ. ມັນລັກສະນະຂອງມັນຄືເຂົ້າເຈົ້າ ແຕ່ວ່າບໍ່ແມ່ນເຂົ້າເຈົ້າເນາະ. ເຂົາເອີ້ນວ່າເຂົ້າແຊະເນາະ ເຂົ້າແຈະ ເຂົ້າແຈະ ພາສາອາຄາເນາະ. ນີ້ມັນຄືເຂົ້າສານແຫຼະ ແຕ່ວ່າມັນຈະອອກໜຽວໆໜ້ອຍໜຶ່ງ ແລ້ວກໍແຂງໜ້ອຍໜຶ່ງເນາະ. ຖ້າຜູ້ໃດບໍ່ເຄີຍກິນກໍຈະເຈັບກະເພາະໄດ໋ນີ້. ແຕ່ວ່າໂຕນີ້ກິນໂຕນີ້ເຂົ້າໄປແລ້ວກໍມີຄວາມເຊື່ອຊາວອາຄາ ຫຼືວ່າຄົນລາຫູ ຄົນແມ່ນຫຍັງ ພວກອັນຢູ່ໃນອັນຈີນ ພາສາຈີນທິເບດຫັ້ນນະ ພວກເຂົາຈະກິນໂຕນີ້ກັນ. ເວລາກິນເຂົ້າໄປແລ້ວມັນຈະທົນທານເນາະ ເຮັດໃຫ້ອັນເຮົານີ້ນານຫິວເຂົ້າຫັ້ນນະທຸກຄົນ. ໂອເຄ ຕອນນີ້ເຮົາຊິລອງຊີມອັນໃດກ່ອນນະ ປູກ່ອນເນາະ ປູປາກ່ອນ ຊີມປູ ຊີມປູກ່ອນ. ນີ້ ແກະເອົາອ່ອງກ່ອນ ຕາກ້ອງກິນໂລດ. ໂອ້ ໃສ່ເຂົ້າໄປ. ສົດໆ. ຂອງຈິງ ຂອງຈິງ. ຕົວທີສອງ ເຮົາຈະຊີມອີກເທື່ອໜຶ່ງ. ນີ້ ອັນນີ້ຄືຕໍເນາະ ຕໍລູກອ່ອນມັນ. ສຸດໆ. ໂອເຄທຸກຄົນ ຕອນນີ້ເຮົາກໍກິນເຂົ້າອີ່ມເປັນທີ່ຮຽບຮ້ອຍແລ້ວເນາະ. ຕອນນີ້ເຮົາກໍນັ່ງຜິງໄຟນິດໜຶ່ງ ເພາະວ່າມື້ກີ້ເຮົາຕາກຝົນມານະ. ຫຼັງຈາກທີ່ເຮົາອັນນັ້ນເນາະ ຜິງໄຟນິດໜຶ່ງ ເຮົາກໍຊິໄປເລາະປ່າຕໍ່. ຄືເວົ້າງ່າຍໆ ເວລາແບບເຮົາມາປ່າຄືນດຽວນີ້ ສ່ວນຫຼາຍເຮົາບໍ່ນອນເນາະ ນອນປະມານພຸ້ນແຫຼະ ຊ່ວງ 3 ໂມງ 4 ໂມງເຊົ້າພຸ້ນແຫຼະ ນອນປະມານ 3 4 ໂມງເຊົ້າ ແລ້ວກະນອນໄປປະມານ 2 3 ຊົ່ວໂມງກໍຕື່ນເນາະ ແລ້ວກໍກັບໄປບ້ານປະມານນີ້ຊື່ໆເນາະ. ຕອນນີ້ເຮົາຊິໄປເລາະປ່າຕໍ່ ເພາະວ່າມີແນວເຮັດຫຼາຍຢ່າງເນາະ ຢູ່ໃນປ່າເນາະ. ໂອເຄເນາະ ຕອນນີ້ໄຟຂອງເຮົາກໍຊິໝົດແລ້ວເນາະ. ໂອເຄ ເຮົາຊິປິດຄລິບຢູ່ພີ້ເນາະ. ດຽວມື້ອື່ນເຊົ້າເຮົາກໍຊິຕື່ນແລ້ວກໍກັບໄປເລີຍເນາະ. ຖ້າໃຜມັກຄລິບແບບບ້ານໆແບບນີ້ກໍຢ່າລືມເນາະ ກົດໄລກົດຕິດຕາມຊ່ອງອາຄານ້ອຍເນາະ ເພື່ອບໍ່ໄດ້ພາດວິດີໂອໃໝ່ໆຈາກຊ່ອງອາຄານ້ອຍ. ແລ້ວກໍຢ່າລືມ ຜູ້ໃດເຂົ້າມາໃໝ່ກໍຢ່າລືມເນາະ ກົດຕິດຕາມໃຫ້ແດ່ເນາະ. ໂອເຄ ດຽວເຈີກັນໃນຄລິບໜ້າເນາະ. ດຽວເຮົາຊິໄປເລາະປ່າຕໍ່ກັນ. ສະບາຍດີ.